ສະຖາປັດມື້ລະສາມຂ່າວເນາະ. ມື້ນີ້ອາຈານຈອກຈະມາເວົ້າເລື່ອງໜຶ່ງ ສຳນັກງານສະຖາປະນິກ MVRDV ນັ້ນເອງເນາະ ໄດ້ຮັບການອະນຸມັດໃຫ້ປັບປຸງວັດພຸດຊື່ດັງທີ່ມີຊື່ວ່າ Plum Village Buddhist Monastery ຢູ່ທີ່ປະເທດຝຣັ່ງເນາະ. ໂຄງການນີ້ກໍເປັນໂຄງການ renovation ເນາະ ເປັນການປັບປຸງໂຄງການເດີມ ບໍ່ແມ່ນການສ້າງໃໝ່ທັງໝົດໃດ໋ ເນັ້ນການໃຊ້ຂອງເດີມໃຫ້ຄຸ້ມຄ່າເນາະ. ກ່ອນອື່ນຢ່າລືມກົດໄລກົດຕິດຕາມເນາະ. ຜູ້ໃດສົນໃຈສະໝັກຮຽນຄອສອາຈານຈອກ ເຂົ້າໄປທີ່ໜ້າເພຈ TikTok ເຂົ້າໄປເວັບໄຊ ແລະ ສະໝັກຮຽນໄດ້ເລີຍເດີ. ວັດນີ້ກໍເປັນວັດທີ່ກໍ່ຕັ້ງໂດຍ ທີນັດຮັດເນາະ ເປັນວັດພຸດທີ່ໃຫຍ່ທີ່ສຸດຢູ່ໃນຢູໂຣບເນາະ. ທຸກປີກໍມີຄົນມາປະຕິບັດທຳກັນຫຼາຍແຮງເນາະ ບາງຊ່ວງກໍຫຼາຍເຖິງ 800 ຄົນ ຈົນພື້ນທີ່ບໍ່ພຽງພໍ. ທີມສະຖາປະນິກກໍເລີຍອອກແບບເຮືອນພັກຜູ້ມາເຢືອນເນາະ ຫຼືວ່າ guest house ນັ້ນເອງເນາະ ແລ້ວກໍມີອາຄານພັກແມ່ຊີ nunnery ເຮືອນພັກແມ່ຊີເນາະ ແລ້ວກໍປັບປຸງຮ້ານໜັງສືຂອງວັດ ແລ້ວກໍອາຄານໃໝ່ເນາະ ໂດຍການໃຊ້ timber ຫຼືວ່າໄມ້ເນາະ ແລະ ວັດສະດຸທຳມະຊາດ ເພື່ອລົດຜົນກະທົບຕໍ່ສິ່ງແວດລ້ອມ. ຜັງວັດເນາະ ກໍຖືກຈັດໃໝ່ໃຫ້ມີ car free ເນາະ ກໍບໍ່ມີລົດລົບກວນ ບໍ່ມີລົດເຂົ້າໄປວ່າຊັ້ນຊະ ສາມາດຍ່າງງ່າຍສະຫງົບ ເໝາະກັບການປະຕິບັດທຳ. ທີມອອກແບບບອກວ່າໂຄງການນີ້ເນາະ ກໍຕ້ອງ deep listening ເນາະ ຕ້ອງຟັງຢ່າງຕັ້ງໃຈ ເພາະວ່າຊີວິດຂອງພະເນາະ ບໍ່ຄືຜູ້ໃຊ້ງານອາຄານທົ່ວໄປເນາະ. ງານນີ້ກໍບໍ່ແມ່ນເວົ້າແຕ່ເລື່ອງສະຖາປັດຕະຍະກຳແຕ່ຢ່າງດຽວໃດ໋ ແຕ່ເປັນການອອກແບບໃຫ້ສອດຄ່ອງກັບທຳມະຊາດ ແລະ ວິຖີຊີວິດໄປນຳ. ແລະ ວັດລາວເຮົາເດ ເປັນຈັ່ງໃດ? ທ່ານມີຄວາມຄິດເຫັນຈັ່ງໃດ? ຜູ້ໃດສົນໃຈເລື່ອງສະຖາປັດຕະຍະກຳ ຢ່າລືມກົດໄລ ກົດຕິດຕາມ ກົດແຊເພຈ Facebook TikTok YouTube ທຸກຊ່ອງທາງ Instagram ຂອງອາຈານຈອກແດ່ເດີ.